ຂ້າພະເຈົ້າຊື່ອາຈານ ວຽງວິໄລ ເທັງເກດໄຊ ຊຶ່ງເປັນຄະນະບໍດີຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດລາວ ຂໍແຈ້ງກ່ຽວກັບເລື່ອງຜົນງານການເຄື່ອນໄຫວໄລຍະຜ່ານມາປີໜຶ່ງນີ້ ກໍເຫັນວ່າມີຫຼາຍກິດຈະກຳ ມີຫຼາຍວຽກ ເຊິ່ງວ່າທາງຄະນະຂອງເຮົາກໍໄດ້ສຳເລັດຕາມລະດັບຄາດໝາຍເນາະ. ລຳດັບທີສອງນີ້ກໍຢາກແຈ້ງໃຫ້ບັນດາທ່ານຊາບກ່ຽວກັບເລື່ອງແຜນການທີ່ຈະພັດທະນາໃນຕໍ່ໜ້າເນາະ ຂອງຄະນະຂອງເຮົາ ໂດຍສະເພາະແມ່ນທຽບໃສ່ແຜນຂອງກະຊວງສຶກສາທິການ ແລະ ກິລາ ແລະ ກະມະຫາວິທະຍາໄລແຫ່ງຊາດລາວ. ຫຼັກສູດມາຮອດປັດຈຸບັນນີ້ແມ່ນພວກເຮົາເລີ່ມມີການພັດທະນາທີ່ມີຄວາມເຂັ້ມຂຸ້ນຂຶ້ນ ປັບຈາກຫຼັກສູດທີ່ພວກເຮົາສອນກັນປົກກະຕິນີ້ ໃຫ້ມີມາດຕະຖານທີ່ລະດັບພາກພື້ນ ແລະ ສາກົນ ຢາກເໝາະກັບສາກົນລະການ. ການເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນນີ້ ພວກເຮົາກໍມີການຮ່ວມມືກັບຫຼາຍມະຫາວິທະຍາໄລໃນຂົງເຂດ ໂດຍສະເພາະກັບມະຫາວິທະຍາໄລໃນເຄືອຂ່າຍຂອງອາຊຽນເຮົານີ້ເນາະ ເຊິ່ງວ່າມະຫາວິທະຍາໄລແຫ່ງຊາດເຮົານັ້ນແມ່ນເປັນສະມາຊິກຂອງມະຫາວິທະຍາໄລອາຊຽນ ເຄືອຂ່າຍມະຫາວິທະຍາໄລອາຊຽນ ຫຼືວ່າ AUN. ກະຊັ້ນຄະນະວິຊາພວກເຮົານີ້ກໍແມ່ນໜຶ່ງໃນຄະນະວິຊາຂອງມະຫາວິທະຍາໄລແຫ່ງຊາດ ກໍແມ່ນຖືວ່າເປັນໜຶ່ງໃນສະມາຊິກຂອງເຄືອຂ່າຍໂຕນີ້. ຊັ້ນພວກເຮົາກໍພະຍາຍາມວ່າເຮັດໃຫ້ ເອີ້ນວ່າທາງການສິດການສອນ ການສຶກສາຢູ່ໃນຄະນະຂອງເຮົານີ້ ມັນມີການສາມາດເຊື່ອມໂຍງເຂົ້າກັບພາກພື້ນໃຫ້ໄດ້ ແລະ ກະປັດຈຸບັນນີ້ແມ່ນພວກເຮົາໄດ້ພະຍາຍາມຍົກລະດັບຫຼັກສູດນີ້ໃຫ້ເປັນຫຼັກສູດທີ່ຄ່ອນຂ້າງມີມາດຕະຖານອາຊຽນຂຶ້ນ ແລະ ກະພາຍໃຕ້ການຮ່ວມມືຂອງອົງການ ພວກເຮົາກໍພະຍາຍາມເຊີນນັກຊ່ຽວຊານຂອງຝ່າຍຫຼັກສູດຂອງອາຊຽນ ມາໃຫ້ການແນະນຳ ມາໃຫ້ການພັດທະນາໃນຈຸດນີ້. ແລ້ວກະມາຮອດປັດຈຸບັນນີ້ແມ່ນພວກເຮົາໄດ້ສົ່ງຫຼັກສູດສະບັບປັບປຸງທີ່ເປັນມາດຕະຖານຂອງອາຊຽນພຸ້ນເດ້ນີ້ ໃຫ້ມະຫາວິທະຍາໄລແຫ່ງຊາດເພື່ອຮັບຮອງ ແລ້ວກະຄາດວ່າຈະໃຫ້ໄດ້ໃຊ້ ຖ້າວ່າບໍ່ທັນອະນຸມັດທັນ ກໍຊິໃຫ້ໄດ້ໃຊ້ໃນປີທີ 1 ແລ້ວກໍຊັ້ນປີທີ 1 ຂໍໂທດ ພາກຮຽນທີ 1 ຂອງສົກນີ້ 2019-2020 ນີ້ ໃຫ້ສາມາດນຳໃຊ້. ອັນນີ້ກໍເປັນຄວາມຄາດຫວັງ ແລະ ນອກຈາກນີ້ພວກເຮົາກໍມີການຮ່ວມມືກັບມະຫາວິທະຍາໄລໃນຂົງເຂດ ໃນລະດັບສາກົນອອກໄປແດ່ເນາະ ເປັນຕົ້ນວ່າແມ່ນພວກເຮົາມີການຮ່ວມມືກັບມະຫາວິທະຍາໄລລຸກຊຳບວກເນາະ ເຊິ່ງວ່ານອກຈາກເປັນການຮ່ວມມືໃນລະດັບຊາດແລ້ວ ແມ່ນເພິ່ນກໍຍັງແມ່ນມະຫາວິທະຍາໄລຂອງລຸກຊຳບວກກໍແມ່ນມີການເຊັນສັນຍາກັບມະຫາວິທະຍາໄລແຫ່ງຊາດລາວ ກັບຄະນະນິຕິສາດ ແລະ ລັດຖະສາດເນາະ ເພື່ອຮ່ວມມືສະເພາະກັນ ແລະ ໂດຍສະເພາະແມ່ນເພິ່ນຈະລົງເລິກໃນດ້ານການຄົ້ນຄວ້າວິທະຍາສາດນີ້ ຄົ້ນຄວ້າວິທະຍາສາດ ແລ້ວກໍການກະກຽມບໍ່ສົ່ງອາຈານໄປຕໍ່ລະດັບປະລິນຍາເອກ ແລ້ວກໍຮັບອາຈານຜູ້ໄປຄົ້ນຄວ້າວິທະຍາສາດຢູ່ປະເທດເພິ່ນ. ອັນນີ້ມັນກໍແມ່ນໄດ້ເລີ່ມປະຕິບັດມາຕັ້ງແຕ່ໄດ້ 2-3 ປີຫຼັງນີ້. ແລ້ວນອກຈາກນີ້ກໍແມ່ນມະຫາໄລລຽວງ 3 ຂອງຝຣັ່ງນີ້ ໂຕນີ້ນີ້ແມ່ນພວກເຮົາເຫັນວ່ານອກຈາກປະເທດພວກເຮົານີ້ຈະເປັນສະມາຊິກຂອງອາຊຽນແລ້ວນີ້ ພວກເຮົາກໍຍັງແມ່ນປະເທດທີ່ໃຊ້ພາສາຝຣັ່ງ ແລະ ຢູ່ໃນກອບຂອງຟຣັງໂກໂຟນີນີ້ເນາະ. ກະຊັ້ນຝຣັ່ງກໍມີບົດບາດວ່າຈະຕ້ອງໄດ້ ນັກສຶກສາທີ່ຮຽນໃນພາກພົວພັນສາກົນນີ້ຈະຕ້ອງໄດ້ທັງຮຽນຮູ້ທາງດ້ານກົດໝາຍເປັນພາສາຝຣັ່ງແດ່ ກົດໝາຍເປັນພາສາອັງກິດແດ່. ມີຄວາມຄາດຫວັງວ່ານັກສຶກສາທີ່ຈະເຂົ້າຮຽນຢູ່ຄະນະພວກເຮົາ ໃນຕໍ່ໜ້າ ພວກເຮົາກໍມີຄວາມຄາດຫວັງວ່າຈະສ້າງນັກສຶກສາທີ່ເປັນຜູ້ທີ່ສືບທອດທີ່ດີໃນອະນາຄົດ ອາດຈະເປັນທາງດ້ານກົດໝາຍ, ດ້ານການປົກຄອງ ຫຼືວ່າລັດຖະສາດ ຫຼືວ່າດ້ານການຕ່າງປະເທດ. ສະນັ້ນກໍຂໍຮຽກຮ້ອງໃຫ້ທຸກຄົນໃນສັງຄົມໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມໃຫ້ທຸກຄົນໄດ້ມີຄວາມສາມາດ ແລະ ກໍໄດ້ມີໂອກາດໃນການເຂົ້າສຶກສາຢູ່ຄະນະ ແລະ ກໍຊ່ວຍເຂົາເຈົ້າໃຫ້ສາມາດເປັນຄົນທີ່ດີ ແລະ ກໍຮັບໃຊ້ໃຫ້ແກ່ສັງຄົມໄດ້.